ວິທີໄປກອກກໍບໍ່ໄດ້ຍາກເນາະ. ຕົວນີ້ ຕົວນີ້ລາວມັນ ເອົາໂອລິງໃສ່ເນາະ ຕົວນີ້ ລິງໃສ່ບ່ອນນີ້. ໂອລິງໃສ່ ລາວກໍປະມານນີ້ເນາະ. ຕົວນີ້ເປັນລາວ 8 ມິນເນາະ ຫຼືວ່າລາວເບີ 2 ນັ້ນແຫຼະ. ປະກອບກໍບໍ່ໄດ້ຍາກເດ້ນີ້ເນາະ. ນີ້ພາກະເປີນ ດຽວຊິສາທິດໃຫ້ເບິ່ງເນາະ. ມີແຕ່ໃສ່ພາກພື້ນແລ້ວກໍສົບເຂົ້ານະ ສົບເຂົ້ານີ້ເລີຍ ປະມານນີ້ນະ ປະມານນີ້. ພ້ອມສູບ ນີ້ ມີແຕ່ໄປປະກອບເອົາເອງເນາະ. ຕົວນີ້ແມ່ນເຮົາຮັບເຮັດໃຫ້ ສູບກໍໃສ່ນີ້ ສາທິດໃຫ້ເບິ່ງເນາະ ປະມານນີ້ ນີ້ ເປັນ ມີແຕ່ເຮົານີ້ຫາແນວຮັດເອົາເອງເນາະ. ນີ້ ປະມານນີ້ ດຽວຊິໃສ່ຜັກໃຫ້ເບິ່ງ ໃສ່ຜັກປືນໃຫ້ເບິ່ງ. ຕອນແລກກໍເຮົາມີແຕ່ເຮັດແບບນີ້ກ່ອນ ຂຶ້ນມາ ຕ້ອງບາກຮ່ອງນະ ຕົວນີ້ຮ່ອງສູບ ແລ້ວສົບໃສ່ເລີຍ ຊີ້ໃຫ້ຕົວນີ້ ສົບໃສ່ນີ້. ໃສ່ປະມານນີ້ເນາະ. ຕົວນີ້ແມ່ນເຮົາຫານັອດມາຈັບເອົາເດີ ຕົວນີ້ຍັງບໍ່ໄດ້ບາກຫູນັອດເນາະ. ສົບເຂົ້າເລີຍນະ ຕົວນີ້ນະ ມັນຊິເຮັດແບບກະເອົາພໍດີ ພໍດີເປະເລີຍເນາະ. ນີ້ ແລ້ວສົບເຂົ້າ ປຶບ ອັນນີ້ ນີ້ນະ ເຮົາມີແຕ່ຫາແນວຮັດເອົາ ຊິສູບໃຫ້ເບິ່ງ ສູບໃຫ້ເບິ່ງເນາະ. ລອກຮຽບຮ້ອຍ 10 ບາດ. ນີ້ ປະມານນີ້ແຫຼະ ຄ່າວໆນະ. ສາທິດໃຫ້ເບິ່ງລະ ເຮັດເອງກໍບໍ່ໄດ້ຍາກເນາະ ຕົວນີ້ນະ ເບິ່ງຕາມຄລິບກໍເຮັດເປັນໄດ້. ແລ້ວກໍປະກອບມີແຕ່ຊ່ຳນີ້. ຈົບຄລິບເທົ່ານີ້ເດີ. ຂໍຂອບໃຈທີ່ເບິ່ງທີ່ຊົມ ຝາກກົດໄລກົດແຊແດ່ເນາະ. ຕົວນີ້ເປັນຂອງລູກຄ້າສັ່ງຈອງມາ ພ້ອມລາວ ແລ້ວກໍຝາກພ້ອມ ມີແຕ່ໄປເຮັດຕົວນີ້ໃສ່ເອງ ຕົວນີ້ແມ່ນເຮົາເຮັດໃຫ້ ສັ່ງໄດ້ນະ ໃຜສົນໃຈກໍສັ່ງໄດ້ນະ. ຂໍຂອບໃຈ.